ຂີ້ຂາດໄປ. ແມ່ນ ແບບເຮົາໜີຈາກສົງຄາມບ້ານເຮົາ ເຮົາໜີຈາກສົງຄາມບ້ານເຮົາ ແລ້ວໄປເພິ່ງເພິ່ນ ໄປເພິ່ງເພິ່ນນະ. ຄົນນີ້ປະມານຈັກຮ້ອຍຈັກພັນຄົນສະໄໝ ຄົນນັ້ນ ຊ່ວງນັ້ນຊິປະມານຢູ່ໃນແສນກວ່ານີ້ແຫຼະ. ປະມານວ່ານະ ປະມານ ປະມານ ຫຼາຍປານນັ້ນບໍ່ ຄົນລາວທີ່ໄປ? ຫຼາຍ ຫຼາຍ. ສະຫວັດດີຄັບ ສຳບາຍດີຄັບຜົມ ພີ່ນ້ອງ ບ່າວເຕພົນ ມື້ນີ້ຊິມີເລື່ອງລາວມາເລົ່າສູ່ທຸກຄົນຟັງເນາະ. ອະດີດເປັນຜູ້ອົບພະຍົບໜີສົງຄາມຈາກປະເທດລາວ ແລະ ໄປຢູ່ສູນອຸບົນລາຊະທານີ ພີ່ນ້ອງ. ຄົນໄທເພິ່ນເຄີຍຊ່ວຍເຫຼືອຄົນລາວ ພີ່ນ້ອງນະ. ນີ້ຄືຄວາມເປັນຈິງ ໃຫ້ນ້າບ່າວມາເລົ່າສູ່ຟັງ ພີ່ນ້ອງ. ຄວາມແຕກຕ່າງຈາກຄົນຂະເໝນ ພີ່ນ້ອງ ໄປຢູ່ປະເທດໄທແລ້ວບໍ່ຄິດຢາກໄດ້ແຜ່ນດິນໄທນະ ແຕ່ກັບມາຢູ່ປະເທດລາວເໝືອນເດີມ. ແຕກຕ່າງຈາກຂະເໝນ ພີ່ນ້ອງ ຢູ່ປະເທດໄທແລ້ວ ຢູ່ແຜ່ນດິນໄທແລ້ວ ຢາກໄດ້ແຜ່ນດິນໄທ ພີ່ນ້ອງ. ມື້ນີ້ເນາະ ຢູ່ກັບນ້າບ່າວຄຳ. ສຳບາຍດີ. ສະບາຍດີ. ສະບາຍດີ FC ນຳ. ສະບາຍດີ FC. ຄືຢາກໃຫ້ເຈົ້າເລົ່າສູ່ຟັງຫັ້ນນະ ວ່າເຈົ້າເປັນຫຍັງຈຶ່ງອົບພະຍົບໄປຢູ່ໄທ ປີ ພ.ສ. ເທົ່າໃດຫັ້ນນະ? ຖ້າຍ້ອນເວລາກັບຄືນໄປຫັ້ນນະ ມັນເກີດອີ່ຫຍັງຂຶ້ນຫັ້ນນະ? ປີ ອັນ ຜູ້ຂ້າຊິເລົ່າເບື້ອງຕົ້ນເດີບາດນີ້ ປີ 1975 ເນາະ. 75 ປີ 1975 ໄດ໋. 1975 ແລ້ວ ປີ 1976 ແລ້ວໄປຢູ່ແຜ່ນດິນໄທເນາະ. ອົບພະຍົບຈາກລາວ ແມ່ນບໍ່? ອົບພະຍົບແລ້ວ. ເຮັດຈັ່ງໃດອັນຕອນຂ້າມໂຂງໄປນີ້? ຂ້າມໂຂງນັ້ນ ຂ້າມໂຂງກະລັດເຮືອເພິ່ນ. ຂີ່ເຮືອຂ້າມໄປບໍ່? ຂີ່ເຮືອຂ້າມໄປ ເຮືອພາຍເດ້. ບໍ່? ແລ້ວຕອນຂຶ້ນຝັ່ງນີ້ເພິ່ນ ໃຜເປັນຄົນມາຮັບເຮົາ? ກະພີ່ນ້ອງແຫຼະ ພີ່ນ້ອງທາງຝັ່ງໄທ ເພິ່ນມາຮັບເອົາ ວ່າພີ່ນ້ອງທາງຝັ່ງລາວນັ້ນຊິຂ້າມໄປຢູ່ນຳພີ່ນ້ອງທາງປະເທດໄທເນາະ. ເພິ່ນກະເລີຍມາຮັບເອົາຕອນເຊົ້າ ປະມານ 11 ໂມງນີ້ແຫຼະ ປະມານນີ້ແຫຼະ. ຂີ່ເຮືອນ້ອຍຂ້າມ. ຂີ່ເຮືອນ້ອຍຂ້າມ. ແລ້ວເຮົາໄປຝັ່ງໄທ ເຮົາໄປຍັງໄປຢູ່ສູນອົບພະຍົບບໍ່ ຫຼືໄປຈັ່ງໃດ? ບໍ່ ກະຊ່ວງແລກໆ ກະໄປຢູ່ນຳພີ່ນ້ອງ ປະມານໄດ້ປະມານ 2-3 ປີແຫຼະ ປະມານນີ້ແຫຼະ. ແລ້ວກະເລີຍເພິ່ນໃຫ້ສຳພາດເຂົ້າປະເທດໄທ ກໍຄືຈັງຫວັດອຸບົນລາຊະທານີເນາະ. ເຂົ້າໄປຢູ່ເພິ່ນກະຊ່ວຍເຫຼືອ ຊ່ວຍເຫຼືອ ເພາະວ່າມັນຫຼາຍເດ້ ຄົນມັນຫຼາຍ. ຄືເຈົ້ານີ້ເປັນໃນນາມຜູ້ລີ້ໄພບໍ່ ທີ່ຂ້າມໄປ? ແມ່ນ ແມ່ນ. ແບບເຮົາໜີຈາກສົງຄາມບ້ານເຮົາ ເຮົາໜີຈາກສົງຄາມບ້ານເຮົາ ແລ້ວໄປເພິ່ງເພິ່ນ ໄປເພິ່ງເພິ່ນນະ. ຄົນນີ້ປະມານຈັກຮ້ອຍຈັກພັນຄົນສະໄໝ ນັ້ນ? ຄົນນັ້ນ ຊ່ວງນັ້ນຊິປະມານຢູ່ໃນແສນກວ່ານີ້ແຫຼະ. ປະມານວ່ານະ ປະມານ ປະມານ ຫຼາຍປານນັ້ນບໍ່ ຄົນລາວທີ່ໄປ? ຫຼາຍ ຫຼາຍ. ມັນກໍຫຼາຍບ້ານຫຼາຍເມືອງເນາະ ໄປຢູ່ບ່ອນດຽວນະ. ແຕ່ເຈົ້າເວົ້າມານີ້ ຍ້ອນກັບໄປນີ້ ໄລຍະເວລານີ້ຈັກປີ ຮອດບໍ່ 40 ປີ? ບໍ່ຮອດ. ປະມານວ່າ ປະມານຊ່ວງໄປ 75 76 ເນາະ 76 76 ມາກໍ ບາດນີ້ກັບມາແຜ່ນດິນລາວກໍຕົກຢູ່ໃນ 1995 ແລ້ວກໍຕົກຢູ່ໃນ 20 ປາຍປີ. 20 ປາຍປີ. ປະມານນີ້. ແຕ່ວ່າເຮົາໄປຢູ່ໃນສູນອົບພະຍົບຂອງເພິ່ນນີ້ ເພິ່ນຮູ້ວ່າເຮົາເປັນຄົນລາວເບິດແລ້ວ ແລ້ວເພິ່ນມີສູນໃຫ້. ເພິ່ນມີສູນໃຫ້ ເພິ່ນກໍ ມັນເວົ້າງ່າຍໆນີ້ ບ່າວເຕພົນຄິດວ່ານະພີ່ນ້ອງ ຄ້າຍໆກັບຂະເໝນທີ່ວ່າຂໍມາຢູ່ແຜ່ນດິນໄທ ທີ່ວ່າເກີດສົງຄາມໃນປະເທດຂະເໝນເດ້ ພະລ້າງເຜົ່າພັນກັນແລ້ວ ຄືຄົນໄທເພິ່ນຊິໃຫ້ມາຢູ່ແຜ່ນດິນເພິ່ນກ່ອນຫັ້ນນະ. ແມ່ນ. ຄົນລາວກໍຈະຄ້າຍໆແບບນັ້ນຕິ? ຄ້າຍໆແບບນັ້ນແຫຼະ. ໄປຢູ່ຈັກປີບາດນີ້ ໄປຢູ່ບ້ານເພິ່ນນະ? ໄປຢູ່ບ້ານເພິ່ນນັ້ນ ໄປຢູ່ບ້ານເພິ່ນກໍຊ່ວງປີ 1978 78 ຢູ່ຈັງຫວັດອຸບົນນີ້ປະມານ 4-5 ປີ ແລ້ວກໍເລີຍ ແລ້ວກໍເພິ່ນໃຫ້ຍົກຍ້າຍມາທາງອັນຈັງຫວັດນະຄອນພະນົມ. ໂອ້ ມາຢູ່ນະຄອນພະນົມອີກ ມີສູນອີກບໍ່? ມີສູນນະຄອນພະນົມ ເພິ່ນກໍເຮັດຫ້ອງແຖວໃຫ້. ໂອ້ ເຮັດຫ້ອງໃຫ້ອີກ? ເຮັດຫ້ອງໃຫ້ອີກ. ກໍຫຼາຍ ຄົນກໍຫຼາຍ ມາຢູ່ຮ່ວມກັນຫັ້ນນະ ມັນຫຼາຍບ້ານມາຢູ່ຮ່ວມກັນເນາະ. ຫຼາຍຟ້າຫຼາຍປີ ແລ້ວກໍ ບັດນີ້ຂ້ອຍຖາມແດ່ ຄົນຫຼາຍໆເປັນແສນຄືເຈົ້າວ່າ ບັດຍາມເຈັບເປັນເອັນອຸ່ນ ຍາມເຈັບຍາມໄຂ້ນີ້ ໃຜມາເບິ່ງ ຊື້ຢູກຊື້ຢາຈັ່ງໃດເບິ່ງ ຫຼືເບິ່ງກັນເອງ? ມັນກໍບໍ່ໄດ້ເບິ່ງກັນເອງ ມັນກໍມີໂຮງໝໍອີກ ໂຮງໝໍນະສອງສາມຫຼັງ ເພິ່ນຊ່ວຍເຫຼືອກໍບໍ່ໄດ້ເສຍເງິນເສຍທອງອີກ. ຄືເພິ່ນຈັດມາເບິ່ງເຮົາເລີຍບໍ? ເພິ່ນຈັດມາເບິ່ງເຮົາເລີຍໂດຍສະເພາະ. ຄືຄົນໄທນີ້ເພິ່ນວ່າໄປດູແລເຮົາເລີຍ? ດູແລເຮົາເລີຍ ມີເຈົ້າໜ້າທີ່ທະຫານຕຳຫຼວດມາຍາມມາຫຍັງຄືກັນ. ໂອ້. ບັດນີ້ເຮົາຢາກ ສົມມຸດວ່າເຮົາຢາກໄປເຮັດງານຂ້າງນອກໄດ້ບໍ່? ຂ້າງນອກກະບໍ່ໄດ້. ບໍ່ໄດ້ ຕ້ອງຢູ່ໃນສູນ. ບໍ່ໄດ້ ຕ້ອງຢູ່ໃນສູນ. ເອົາ ແລ້ວບັດນີ້ເຂົ້ານ້ຳເຮົາຊິກິນໃນໃສບັດນີ້? ເຂົ້ານ້ຳເພິ່ນກໍເບີກມາ. ເພິ່ນເບີກມາ ວັນນັ້ນວັນນີ້ເພິ່ນກໍປະກາດທາງທໍ່ ລະໂຄງ ລະໂຄງ ແມ່ນ. ປະກາດທາງທໍ່ລະໂຄງ ແລ້ວເຮົາກໍຊື່ຜູ້ນັ້ນ ຜູ້ນັ້ນ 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 ຊື່ນັ້ນ ໃນນັ້ນ ເທົ່ານັ້ນ ຕາມນາງນັ້ນ ກໍໄປຮັບເອົາ ກໍລຽນຄິວໄປຮັບເອົາ. ຈັກປີອະທີ່ເພິ່ນລ້ຽງເຂົ້ານີ້? ໂອ້ ຫຼາຍປີໄດ໋. ແລ້ວບັດນີ້ຂ້ອຍກໍຢາກຮູ້ເດ້ທຸກຄົນ FC ພີ່ນ້ອງຝັ່ງໄທ ເພິ່ນເອົາເງິນແຕ່ໃສມາລ້ຽງພວກຄົນທີ່ອົບພະຍົບໄປສະໄໝນັ້ນເນາະ? ເພິ່ນມີງົບຂອງປະເທດຂອງເພິ່ນບໍ່? ແມ່ນ ຂອງປະເທດຂອງເພິ່ນເອງ. ໂອ້ ກໍໃຈດີ ເພິ່ນງົບປະມານມາ. ເວົ້າແລ້ວກໍໃຈດີເຕີບເລີຍນີ້ ຂ້ອຍວ່າ. ເຮົາກໍບໍ່ຮູ້ວ່າໝົດຫຼາຍບໍ່ໄດ້ ເຮົາກໍບໍ່ຈັກ. ກໍຄືເຈົ້າເຄີຍໄປຢູ່ເປັນຜູ້ລີ້ໄພເນາະ ເປັນ ເປັນຜູ້ລີ້ໄພ ໜີສົງຄາມເນາະ ໜີສົງຄາມ. ຄືຊຸມື້ນີ້ນີ້ ເຮົາຊິເວົ້າສູ່ເຈົ້າຟັງນີ້ ຂະເໝນທີ່ມີບັນຫາກັບໄທນີ້ເນາະ ກະຊິເຂົ້າມາຢູ່ປະເທດໄທນັ້ນແຫຼະ ເພິ່ນໃຫ້ຢູ່ ບາດນີ້ກໍຢາກໄດ້ດິນເດ້ ໄດ້ດິນຄົນໄທເດ້ ຕອນນີ້ທີ່ວ່າທະເລາະກັນນີ້. ບາດນີ້ພະມ້າເດີ ພະມ້ານີ້ກໍເປັນຜູ້ລີ້ໄພມາຢູ່ທາງເໜືອ ເພິ່ນກໍເອົາຂຶ້ນທະບຽນໃຫ້ເປັນແຮງງານ. ຄືວ່າປະເທດໄທນີ້ ຂ້ອຍວ່າສາມສີ່ປະເທດນີ້ ເພິ່ນຄືເປັນປະເທດໜຶ່ງທີ່ມີນ້ຳໃຈເດ້. ແມ່ນ. ໃນມຸມມອງຂອງເຮົາເນາະ. ແມ່ນ. ເພາະວ່າເຮົາເຫັນຫຼາຍໆຢ່າງນີ້ຄືຄວາມເປັນຈິງເດ້ພີ່ນ້ອງ. ແມ່ນ. ແຕ່ນີ້ຄືຄົນລາວພີ່ນ້ອງ ບໍ່ຄິດຄືຂະເໝນເດ້. ບໍ່ຄິດ. ບໍ່ຢາກໄດ້ແຜ່ນດິນໄທເດ້. ບໍ່ຢາກໄດ້ແຜ່ນດິນ ເພາະວ່າແຜ່ນດິນຂອງເພິ່ນເຮົາເອົາມາບໍ່ໄດ້. ເພິ່ນໃຫ້ຢູ່ກໍເປັນບຸນແລ້ວເນາະ. ແມ່ນ. ກໍຊິເວົ້າວ່າເນາະ ຄົນຄືເຮົາຄິດຫັ້ນນະ. ແມ່ນ. ຢາກໄດ້ຫຍັງເນາະ. ຢາກໄດ້ຫຍັງ ແຜ່ນດິນຂອງໃຜຂອງມັນ ຊິເອົາມາໃຫ້ຫຍັງ. ກໍຄືເຈົ້າຢູ່ໃນຫັ້ນນີ້ ລວມໆແລ້ວປະມານຈັກປີ ຂ້ອຍຢາກຮູ້ຈັກ. 25 26 ປະມານນີ້ແຫຼະ. ໂອ້ ປະມານນີ້ແຫຼະ. ແລ້ວເພິ່ນກໍລ້ຽງເຂົ້າ ລ້ຽງເຂົ້າລ້ຽງນ້ຳ ເບີກອາຫານການກິນ ເບີກສົ້ງເບີກເສື້ອ ມີສົ້ງມີເສື້ອໃຫ້ພ້ອມ ທຸກຢ່າງໝົດ ຢາສີຟອກສີຟັນ ສະບອກສະບູ ໂອ້ຍ ແບບບໍ່ໄດ້ເສຍເງິນນະ. ແຕ່ລະເດືອນເພິ່ນເບີກເປັນລັງຂອງຂວັນມາໃຫ້ ຜ້າຫອກຜ້າຫົ່ມ ມີຄົບເບິດທຸກຢ່າງ ໃນສູນໄທຫັ້ນນະ. ໃນສູນໄທນັ້ນແຫຼະ ມີຄົບເບິດເລີຍ. ແລ້ວເພິ່ນເອົາເງິນຈາກໃສເນາະມາເບິ່ງເຮົາເນາະ? ມັນກໍມີແຫຼະຂອງເພິ່ນເນາະ ເຮົາກໍບໍ່ຮູ້ນຳເພິ່ນເນາະ. ເຂົ້ານ້ຳກໍມີລ້ຽງ ເຂົ້ານ້ຳກໍມີລ້ຽງ. ເບີກທຸກຢ່າງ ມາດູແລ ແມ້ແຕ່ວ່າຖ່ານດັງຟືນດັງໄຟ ໜຶ້ງເຂົ້າໜຶ້ງນ້ຳນີ້ ເພິ່ນກໍເບີກໃຫ້ເຮົາໝົດ. ເຈັບເປັນອື່ນໆກໍມີໂຮງພະຍາບານ ເຈັບເປັນກໍມີໂຮງພະຍາບານ ມີຄົນມາເບິ່ງເຮົາອີກ ມີຄົນມາເບິ່ງດູແລ ກໍບໍ່ໄດ້ເສຍເງິນເສຍທອງອີກ. ສົມມຸດວ່າຄອດລູກຄອດເຕົ້າ ເອົາລູກເອົາເຕົ້າ ຄອດລູກຄອດເຕົ້າກໍບໍ່ໄດ້ເສຍເງິນ ຢູ່ຫັ້ນເບິ່ງເບິດ ຢູ່ຫັ້ນເບິ່ງໝົດ. ເພິ່ນຮັບຜິດຊອບເບິດທຸກຢ່າງ. ໂອ້ ປານນັ້ນພຸ້ນເນາະ ປານນັ້ນໃດ໋. ອັນນີ້ຄືເລື່ອງເລົ່າຈາກນ້າບ່າວນະ ເພິ່ນເຄີຍໄປຢູ່ສູນ ອັນນີ້ ສູນອົບພະຍົບຊື່ຫຍັງສູນ? ອັນນີ້ເວົ້າເລື່ອງຈິງ ສູນອົບພະຍົບບໍ່? ຈັງຫວັດຫຍັງກໍ ສູນອຸບົນກໍ ຈັງຫວັດສູນອຸບົນ. ອຸບົນບໍ່? ອຸບົນແລກໆ ເປັນສູນແລກໆ. ບ້ານຫຍັງຫັ້ນ? ເຂົ້າແລກໆ ບ້ານນີ້ ໂອ້ຍ ຈຳບໍ່ຢາກໄດ້ ຢາກລືມຫັ້ນແຫຼະ ມັນຫຼາຍປີເນາະ. ກໍບໍ່ແມ່ນວ່າແນວນັ້ນແນວນີ້ດອກ. ອຳເພີຫຍັງແຫຼະ? ອັນນ່າ ອຳເພີຫຍັງເນາະ ຜູ້ຂ້າກໍຫຼົງເລີຍເນາະ. ອຳເພີຫຍັງ ອຳເພີໂຂງຈຽມ ອຳເພີໂຂງຈຽມ ຈັງຫວັດອຸບົນລາຊະທານີ. ບ້ານຫຍັງເກາະ ຈຳບ້ານໄດ້ບໍ່? ບ້ານນະບໍ່? ບ້ານນະ ບ້ານທ່າລົງ ບ້ານທ່າລົງ ບ້ານທ່າລົງ. ແມ່ນອີ່ຫຼີບໍ່ພີ່ນ້ອງເນາະ? ຄົນສະໄໝກ່ອນນີ້ເພິ່ນຊິຮູ້ຈັກເດ້ ບ້ານທ່າລົງ ອຳເພີໂຂງຈຽມ ຈັງຫວັດ ບ້ານທ່າລົງ ອຳເພີໂຂງຈຽມ ຈັງຫວັດ ແຕ່ທຸກມື້ນີ້ອາດຈະປ່ຽນກໍໄດ້ນະ ອາດຈະປ່ຽນກໍໄດ້ ເຮົາບໍ່ຮູ້ວ່າ ແຕ່ວ່າມີບໍ່ບ້ານທ່າລົງ? ເອົາ ອັນນີ້ຄືຢືນຢັນໄດ້ເດ້ວ່າເວົ້າອີ່ຫຼີ ບ້ານທ່າລົງມີບໍ່? ແຕ່ວ່າຊິເປັນອຳເພີໃໝ່ເຮົາກໍບໍ່ຮູ້ຕອນນີ້ ສະໄໝກ່ອນເນາະ ສະໄໝກ່ອນເປັນບ້ານທ່າລົງ ອຳເພີໂຂງຈຽມ ທີ່ເປັນສູນອົບພະຍົບຈາກລາວ. ແມ່ນ ໜ້າຈະມີປະຫວັດສາດນະ ໜ້າຈະມີນະ ຂ້ອຍວ່າເພິ່ນໜ້າຈະບັນທຶກໄວ້. ແມ່ນ ຖ້າເວົ້າຖືກຕ້ອງຫັ້ນນະ. ແມ່ນ ແລ້ວກໍຫຼັງຈາກນັ້ນມາກໍຍ້າຍມາຢູ່ອີ່ຫຍັງເກາະ? ຍ້າຍມາຢູ່ນະຄອນພະນົມ. ນະຄອນພະນົມນີ້ຈັກປີບັດນີ້? ນະຄອນພະນົມນີ້ ໂອ້ ຫຼາຍປີເຕີບໄດ໋. ຫຼາຍປີ ແຕ່ມາແຕ່ອຸບົນນີ້ກໍ 82 ມາຢູ່ຈັງຫວັດນະຄອນພະນົມນີ້ 95 ຈັ່ງມາຢຽບມັນແຜ່ນດິນລາວອີກເທື່ອໜຶ່ງ. ຈັ່ງມາກັບມາບ້ານເດີມ. ເຮັດຈັ່ງໃດຕອນເພິ່ນຄັດແຍກວ່າຊິກັບໄປຝັ່ງລາວຝັ່ງຫຍັງຫັ້ນນະ? ເພິ່ນກໍຊ່ວຍເຫຼືອເຮົາໄດ໋. ເພິ່ນກໍເບີກໃຫ້ສັງກະສອກສັງກະສີ ຄ້ອນຕອກຄ້ອນຕີ ຕະປອກຕະປູ ເພິ່ນເບີກໃຫ້. ໂອ້ ເພິ່ນວ່າມາໄປສ້າງໄປສາ ເພິ່ນວ່າ ຄືຈັ່ງຊີ້ນະ ຄືແບບວ່າຕອນທີ່ມາຈາກໄທປຶບນີ້ ແບບບ້ານເຮົາມັນບໍ່ມີຫຍັງແລ້ວ ມັນຢູ່ເຢັນເປັນສຸກແລ້ວ. ແມ່ນ ແລ້ວເພິ່ນກໍໃຫ້ຂ້າມມາພີ້. ໃຫ້ຂ້າມມາພີ້ ເພິ່ນກໍຊ່ວຍເຫຼືອເດ້ ເພິ່ນຊ່ວຍເຫຼືອ. ສະແດງວ່າຕອນເຈົ້າຊິມາຢູ່ບ້ານເຈົ້າບ້ານໃໝ່ນີ້ ເຈົ້າມາແຕ່ພຸ້ນບໍ່ ໂດຍຕົງເລີຍບໍ່? ມາແຕ່ພຸ້ນໂດຍກົງເລີຍ. ໂອ້ ມາແຕ່ຝັ່ງພຸ້ນເລີຍ. ມາແຕ່ຝັ່ງໄທເລີຍ. ຕອນນັ້ນເຮົາກໍເກີດແລ້ວເດ້ເນາະ. ເກີດແລ້ວ ເກີດແລ້ວ ເລີ່ມຮູ້ຈັກຄວາມແລ້ວ ເລີ່ມຮູ້ຈັກຄວາມແລ້ວ. ເກີດແລ້ວ. ເຈົ້າມາແຕ່ພຸ້ນແລ້ວກໍມາຢູ່ພີ້ເລີຍ. ມາຢູ່ປີ 1995. ແລະພວກທີ່ວ່າໄປເມກາເດຊັ້ນນະ ໄປຈັ່ງໃດໄປເມກາ? ພວກໄປເມກາບໍ່ ເພິ່ນກໍ ພີ່ນ້ອງເພິ່ນກໍສຳພາດ ສຳພາດເດ້ ເຂົ້າຢູ່ສູນໃນອຸບົນເດ້. ໂອ້ ເຂົ້າຢູ່ສູນນາໂພນີ້ ຈັງຫວັດນະຄອນພະນົມນີ້. ອໍ ສູນນາໂພ. ສຳພາດ ເພິ່ນກໍສຳພາດ ສຳພາດໄດ້ເພິ່ນກໍໃຫ້ໄປປະເທດທີສາມ ຫຼືປະເທດສະຫະລັດ. ໂອ້ ກໍໄດ້ໄປ. ເພິ່ນຊ່ວຍເຫຼືອບໍ່ສະໄໝນັ້ນ? ສະໄໝນັ້ນບໍ່? ສະໄໝນັ້ນກໍຕອນສຳພາດໄປສະຫະລັດ ເພິ່ນກໍບໍ່ໄດ້ຊ່ວຍເຫຼືອຫຍັງແຫຼະ ເພິ່ນກໍບໍ່ໄດ້ຊ່ວຍເຫຼືອ ແບບວ່າ ວ່າເຖິງວ່າປະເທດສະຫະລັດຫັ້ນນະ ເພິ່ນຄືຢາກໃຫ້ໄປຢູ່ປະເທດເພິ່ນ. ກໍ ພິ່ນຢາກໃຫ້ໄປຢູ່ບ້ານເພິ່ນ ເພິ່ນກໍຢາກໃຫ້ໄປຢູ່ປະເທດເພິ່ນ ເພິ່ນກໍຢາກໄດ້ຄົນລາວຕອນນັ້ນນະ. ໂອ້ ຄາວນັ້ນ ສະໄໝນັ້ນນະນະ. ກໍບໍ່ໄດ້ຢາກໄປ ກໍໃຫ້ໄປ. ແນວນັ້ນ ເພິ່ນກໍຢາກຊ່ວຍເຫຼືອກໍແມ່ນ ເພິ່ນຢາກໃຫ້ຄົນລາວນີ້ໄປຢູ່ບ່ອນອຸດົມສົມບູນຫັ້ນນະ. ໂອ້ ບໍ່ໃຫ້ມີຄວາມສຸກ ບໍ່ໃຫ້ຕົກທຸກໄດ້ຍາກ. ໂອ້ ປະມານນັ້ນ ເປັນຄວາມຊ່ວຍເຫຼືອແຫຼະເນາະ ຊ່ວຍເຫຼືອ. ຊ່ວງນັ້ນນະ. ແລ້ວບັດນີ້ເຈົ້າວ່າ ຂ້ອຍຈະເວົ້າກັບເຈົ້າວ່າ ພີ່ນ້ອງເຈົ້າຢູ່ອຸບົນກໍມີນີ້ ຊື່ຫຍັງສະໄໝນັ້ນ? ພີ່ນ້ອງບໍ່? ພີ່ນ້ອງຢູ່ນັ້ນບ້ານທະລົງນີ້ກໍມີ. ຈຳໄດ້ ບໍ່? ພີ່ນ້ອງຢູ່ບ້ານທະລົງ ຈຳໄດ້ຢູ່ ຊື່ຂຽວຜູ້ໜຶ່ງນັ້ນ. ຜູ້ຊາຍຜູ້ຍິງ? ຜູ້ໜຶ່ງຜູ້ຍິງຊື່ຂຽວນັ້ນ ກັບຜູ້ໜຶ່ງຊື່ຍອມ. ຍອມ ສອງຄົນ. ນາມສະກຸນເພິ່ນຮູ້ບໍ່? ບໍ່ຈື່ ນາມສະກຸນກໍບໍ່ຈັກ. ຕອນນັ້ນ ຊ່ວງນັ້ນນະ ຜູ້ຂ້າກໍຍັງເປັນເດັກນ້ອຍເນາະ ມັນກໍບໍ່ຄ່ອຍຈຳປານໃດ ນາມສະກຸນນະນະ. ເນາະພີ່ນ້ອງ ເພາະຈຳໄດ້ແຕ່ຊື່ນະ. ນີ້ຄືເພິ່ນເຄີຍຢູ່ສູນອົບພະຍົບໄທເດ້ພີ່ນ້ອງ ເວົ້າອີ່ຫຼີເດ້ເພິ່ນເນາະ ຄືຊິແມ່ນເນາະ ນາໂພ. ສູນນາໂພກໍອັນ ຈັງຫວັດນະຄອນພະນົມ ນະຄອນພະນົມແຫ່ງໜຶ່ງ ແລ້ວກໍອຸບົນນີ້ກໍອີ່ຫຍັງເກາະ ອຳເພີ ອຳເພີ ໂຂງຈຽມບໍ່? ອຳເພີໂຂງຈຽມ ໂຂງຈຽມ ຈັງຫວັດອຸບົນ. ແລ້ວກໍບ້ານຫຍັງນະ? ບ້ານທ່າລົງ ບ້ານທ່າລົງພີ່ນ້ອງ. ຝາກ FC ພີ່ນ້ອງທຸກຄົນເນາະ ຖ້າແມ່ນຄືສິ່ງທີ່ເພິ່ນວ່າ ແຕ່ຢູ່ ຄອມເມັນເຂົ້າມາພີ່ນ້ອງ. ແຕ່ຢູ່ຈັງຫວັດອຸບົນນະ ບໍ່ໄດ້ຢູ່ໂຕນັ້ນ ອຳເພີໂຂງຈຽມໃດ໋ ບ່ອນນັ້ນເພິ່ນຊ່ວຍເຫຼືອນັ້ນ ຄົນລາວໄປຢູ່ທາງອັນອຸບົນພີ້ ຢູ່ທາງອຸບົນຫັ້ນກໍອຳເພີຫຍັງ ອັນນີ້ກໍຫຼົງແລ້ວນະ ຈັກອຳເພີຫຍັງບໍ່ຮູ້ໂຕນີ້ນະ. ອຳເພີຢູ່ພີ້ນະ ແຕ່ຕອນຊ່ວງຢູ່ບ້ານທ່າລົງຫັ້ນເປັນອຳເພີໂຂງຈຽມຕອນນັ້ນ ໂຂງຈຽມ. ຍ້າຍຈັກໝ່ອງຢູ່ອຸບົນ? ຮະ? ອຸບົນນີ້ຈັກໝ່ອງ? ບໍ່ໄດ້ຍ້າຍ ກໍເຂົ້າສູນອຸບົນ ແລ້ວກໍຢູ່ໃນຫັ້ນກໍປະມານ 4-5 ປີ ແລ້ວກໍຍ້າຍ ເພິ່ນໃຫ້ຍົກຍ້າຍມາທາງຈັງຫວັດນະຄອນພະນົມພີ້ເດ້. ໂອ້ ສະແດງວ່າເກີດສົງຄາມບ້ານເຮົາແລ້ວ ກັບຄົນລາວນີ້ກໍອົບພະຍົບໜີເນາະ ໜີກະສຸນປືນອີ່ຫຍັງນີ້. ແມ່ນ ຄາວນັ້ນເພິ່ນກໍປົບໄປຢູ່ປະເທດໄທ ກໍຫຼາຍບ້ານຫຼາຍເມືອງໄປຢູ່. ຍັງໜ້າຈະວ່າຕອນຊິເກີດສົງຄາມນີ້ ເພິ່ນຂຶ້ນເຄື່ອງບິນແລ້ວເພິ່ນກໍໂປຍໃບປິວລົງມາບໍ່? ຊ່ວງນັ້ນກໍຈຳໄດ້ຢູ່ ເພິ່ນຖິ້ມໃບປິວລົງຊ່ວງນັ້ນນະ. ເຈົ້າເປັນຄົນບ້ານໃດ? ລົກລາກເຈົ້າແລກໆຫັ້ນ. ແລກໆບໍ່? ແລກໆກໍຢູ່ທາງປາກເຊພຸ້ນແຫຼະ ແລກໆ. ຄົນປາກເຊ? ແມ່ນ. ໂອ້ ສະເພາະຈັ່ງວ່າຂ້າມອຸບົນນະເນາະ ມັນໃກ້ເນາະ. ຂ້າມອຸບົນມັນໃກ້ ເຮັດທາງນັ້ນນະ ມັນໃກ້ທາງອຸບົນ. ພໍເກີດສົງຄາມປຶບກໍພາກັນໄປເລີຍເນາະ ບັດນີ້ເນາະ. ພາກັນໄປເລີຍ. ສ່ວນນັ້ນກໍຖິ້ມໃບປິວ ຖິ້ມໃບປິວ ເກີດສົງຄາມກັນ ປົບຂຸດຂຸມໄປລີ້ຢູ່ນີ້. ຕອນສຸດທ້າຍບັດນີ້ ຢາກຂອບຄຸນແມ່ນຫຍັງປະເທດໄທບັດນີ້ ຢາກຂອບຄຸນພີ່ນ້ອງໄທຈັ່ງໃດທີ່ວ່າເຄີຍຊ່ວຍເຫຼືອຊີວິດເຮົາຄັ້ງໜຶ່ງວ່າຊັ້ນເຖາະ. ເອົ້າ ຢາກຂອບຄຸນເພິ່ນເນາະ ເພິ່ນລ້ຽງແຕ່ນ້ອຍຈົນເຖົ້າໃຫຍ່ເນາະ. ພີ່ນ້ອງທາງຝັ່ງໄທເຮົາເນາະ ກໍບໍ່ໄດ້ລືມດອກ. ຜູ້ຂ້າຢູ່ປະເທດຜູ້ຂ້າເອງນີ້ກໍຍັງບໍ່ໄດ້ລືມ ຍັງຈື່ຢູ່ ເພິ່ນກໍຊ່ວຍເຫຼືອທຸກສິ່ງທຸກຢ່າງເນາະ ກໍບໍ່ໄດ້ລືມບຸນຄຸນເພິ່ນດອກ ໃຫ້ເພິ່ນອາຍຸໝັ້ນຂວັນຍືນທຸກຄົນກໍດີ. ໃຫ້ໝັ້ນຄົງຂະໜົງແກ່ນເດີພີ່ນ້ອງເອີຍ. ພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງໄທເອີຍ ໃຫ້ເພິ່ນຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຜກໍດີ. ເອົາ ສ່ຳນີ້ແຫຼະເນາະ ສ່ຳນີ້ແຫຼະ. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພ ແລ້ວກໍສົງໄສຫຍັງ ພີ່ນ້ອງຄອມເມັນເຂົ້າມາ ຫຼືສິ່ງໃດທີ່ນ້າບ່າວເພິ່ນເວົ້າແມ່ນຂອງເພິ່ນ ພີ່ນ້ອງກໍຄອມເມັນເຂົ້າມາເນາະ ເພາະວ່າບ່າວໄທພົນກໍບໍ່ຮູ້ຈັກເລີຍເດ້ ເພິ່ນເວົ້າສູ່ຟັງວ່າເພິ່ນເຄີຍໄປອົບພະຍົບໄປອີ່ຫຼີ ເພິ່ນວ່າເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍສຳບາຍດີພີ່ນ້ອງ ສະບາຍດີ ສະບາຍດີ ສະບາຍດີນະວ່າ ສະບາຍດີ.